ປະເຊີນໜ້າ. ເສດຖີໂອລານຖຽງກັບເມຍ. ນັ້ນແລ້ວຄືນ້ຳໃຈທີ່ຫາໄດ້ຍາກຂອງພໍ່ສ່ຽວບາລ້ຽງ ໄດ້ເອົາເລືອດ ແລະ ຊີວິດແທນດ້ວຍຊີວິດທີ່ພໍ່ເສດ ທີ່ມີມັນຢູ່ຄືທຸກມື້ນີ້ຈັ່ງໃດລະ? ເມຍເວົ້າໃຫ້ເສດຖີໂອລານ. ເສດຖີໂອລານຍັງກ່າວຕອບເມຍອີກວ່າ ໂອ້ ມັນເປັນໜ້າຢາກຫົວເອົາແທ້ເມຍເອີຍ. ຄົນເຮົານີ້ເມື່ອບໍ່ທັນເຖິງຄາດຕາຍ ແມ່ນຈະຖືກຄາຢູ່ປາກແຂ້ປາກເສືອ. ມັນກໍຍັງລອດອອກມາໄດ້ຫັ້ນແລ້ວ. ນາງມະລຸງຟ້າວເອົາມືບຸບໜ້າ ແລ້ວຮ້ອງໄຫ້ແລ່ນເຂົ້າໄປໃນຫ້ອງ ອັດປະຕູໃສ່ກ່ອນ ດ້ວຍຄວາມນ້ອຍເນື້ອຕາໃຈ ປະໃຫ້ພໍ່ ແລະ ແມ່ໂຕ້ຖຽງກັນຢ່າງບໍ່ມີໃຜຍອມໃຜ, ຕ່າງຄົນຕ່າງມີເຫດຜົນຂອງໃຜລາວ. ທີ່ຖືວ່າຖືກຕ້ອງການທີ່ເສດຖີໂອລານປ່ຽນແປງໄປ ກໍຍ້ອນວ່າການໄປມາຫາແວ່ຂອງຂຸນໝື່ນຫານ ເຈົ້າເມືອງຈາມປາມັນຫາລ່າສັດ ແລະ ທ່ຽວຫຼິ້ນແລ້ວແວ່ເຮືອນຂອງເສດຖີໂອລານ ແລະ ເສດຖີໂອລານກໍໝັ່ນເຂົ້າໄປໃນເມືອງຈາມປາບໍ່ໄດ້ຂາດ. ເສດຖີໂອລານມີຄວາມໃຝ່ຝັນຢາກເປັນເຈົ້າບ້ານເຈົ້າເມືອງ ແລະ ຢາກມີກຽດສັກສີໃນສັງຄົມ ຈຶ່ງຍອມຍົກລູກສາວໃຫ້ແກ່ທ້າວຈາມປາລຸກ ເຈົ້າເມືອງຂຸນໝື່ນຫານແຫ່ງເມືອງຈາມປາ. ເສດຖີໂອລານໄດ້ນັດໃຫ້ທ້າວຈາມປາມາຫານາງມະລຸງໃນມື້ອື່ນ ຊຶ່ງເປັນມື້ວັນເພັງ 15 ຄ່ຳຂອງເດືອນ. ນາງມະລຸງນອນຮ້ອງໄຫ້ສະອຶກສະອື່ນຢູ່ກັບໝອນ, ທຸກຄຳເວົ້າຂອງພໍ່ ແລະ ແມ່ຍັງດັງກ້ອງໃນປະສາດຫູຂອງນາງ. ນາງຮູ້ດີວ່າອັນນັ້ນຄືອຸປະສັກອັນໃຫຍ່ຂອງຄວາມຮັກອັນດູດດື່ມຂອງນາງກັບທ້າວບາຈຽງ. ທີ່ຜ່ານມານາງຈື່ໄດ້ວ່າທຸກຄ່ຳຄືນເດືອນແຈ້ງແມ່ນຄ່ຳຄືນທີ່ນາງມະລຸງມີຄວາມສຸກຢ່າງລົ້ນເຫຼືອ, ເພາະເປັນຄືນທີ່ນາງກັບທ້າວບາຈຽງໄດ້ພົບກັນ, ໄດ້ໂອ້ລົມກັນ ແລະ ໄດ້ຄຽງຂ້າງກັນຢ່າງມີຄວາມສຸກ. ຄືນວັນເພັງມື້ນີ້ ນາງກໍຍັງໄດ້ຄອງຄອຍທ້າວບາຈຽງຢູ່. ບໍ່ພໍຄາວນາງໄດ້ຍິນສຽງນົກປ່າຊະນິດໜຶ່ງດັງແຈ້ວ ເມາະເຂົ້າມາ ເມາະເຂົ້າມາເລີຍ. ນາງຟ້າວເຊັດນ້ຳຕາແລ້ວປູດລຸກຂຶ້ນຈາກໝອນດ້ວຍຄວາມດີໃຈ, ເພາະສຽງນົກຕົວນັ້ນເປັນສັນຍະລັກບອກໃຫ້ຮູ້ຕໍ່ການມາຂອງທ້າວບາຈຽງ. ນາງຟ້າວລຸກຂຶ້ນມາຢືນຢູ່ປ່ອງຢ້ຽມ ແນມຜ່ານຄວາມແຈ້ງສະຫົວຂອງຍາມຄ່ຳຄືນ. ນາງເຫັນຝ່າມືຂອງທ້າວບາຈຽງ ສັນຍານໃຫ້ນາງຮູ້ທັງບອກໃຫ້ລົງໄປຫາ. ນາງສຸດທີ່ດີໃຈ ຟ້າວແປງເສື້ອສິ້ນ ແລະ ເລື່ອຍຜົມໃຫ້ຮຽບຮ້ອຍແລ້ວໄປຖອດກອນປະຕູ, ແຕ່ຢູ່ທາງນອກຍັງມີກອນປະຕູທີ່ພໍ່ເສດຖີໃສ່ເອົາໄວ້. ນາງອອກໄປບໍ່ໄດ້ ຈຶ່ງກັບມາທີ່ປ່ອງຢ້ຽມເພື່ອໂບກມືບອກໃຫ້ຄູ່ຮັກຮູ້ເຖິງເຫດຜົນທີ່ອອກໄປບໍ່ໄດ້. ບາຈຽງໄດ້ກັບບ້ານດ້ວຍຄວາມຜິດຫວັງ. ຄືນນີ້ທ້າວຊາວມື້ຕໍ່ມາ ທ້າວຈຳປານຸ່ງເຄື່ອງງາມ ຂີ່ມ້າມາຍັງເດີ່ນໜ້າເຮືອນຂອງນາງມະລຸງ ໂດຍມີຄົນຮັບໃຊ້ຊື່ຫ້າຄົນແລ່ນຕາມຫຼັງມ້າມາ, ຜູ້ໃດກໍໜ້າຈືດຕາລາຍ ເລືອດໄຫຼໄຂ່ຍ້ອຍເຕັມຕົວ. ແຕ່ປານນັ້ນກໍຍັງກົ້ມຫົວກົງຫຼັງໃຫ້ທ້າວຈຳປາກ້າວລົງຈາກຫຼັງມ້າ. ເສດຖີໂອລານຟ້າວໄປຮັບ ຈົນໃສ່ກະດຸມເສື້ອຜິດຮູ, ກະດຸມເທິງໃສ່ລຸ່ມ, ກະດຸມລຸ່ມໃສ່ເທິງຕີນ, ເສື້ອບໍ່ສະເໝີກັນ, ແລ່ນອອກໄປຮັບ, ຖືກຄົນໃຊ້ຂອງທ້າວຈຳປາຫົວຂວັນ. ທ້າວຈຳປາແຜດສຽງຮ້າຍໃສ່ພວກຄົນໃຊ້, ພວກຄົນໃຊ້ເຮັດໜ້າມາລ້ອມມາແລ້ມເບິ່ງໜ້າກັນ, ພ້ອມທັງອົດກັ້ນສຽງຫົວເອົາໄວ້. ທ້າວຈຳປາເຂົ້າໄປນັ່ງຖ້ານາງມະລຸງຢູ່ຫ້ອງຮັບແຂກດ້ວຍຄວາມຈົດຈໍ່ ເພາະຢາກເຫັນໜ້າສາວງາມໄວ້. ທ້າວຈຶ່ງເກີດຄວາມໃຈຮ້ອນປານເອົາໄຟເຜົາລາວຢູ່ບໍ່ເປັນສຸກ, ລຸກນັ່ງຈອບສ່ອງເບິ່ງປາກປະຕູຫ້ອງຂອງນາງມະລຸງ, ແຕ່ນາງມະລຸງບໍ່ຍອມໄຂປະຕູອອກມາຈັກເທື່ອ. ແມ່ນວ່າພໍ່ແມ່ຈະເຂົ້າໄປບອກແລ້ວໄປບອກອີກ, ແຕ່ນາງກໍບໍ່ຍອມອອກມາຕ້ອນຮັບທ້າວຈຳປາ. ເວລາໄດ້ຜ່ານໄປດົນເກີນຄວນ. ເສດຖີໂອລານຈຳເປັນຕ້ອງໄດ້ບອກກັບທ້າວຈຳປາດ້ວຍສຽງທີ່ບໍ່ແຈ່ມແຈ້ງພໍປານໃດວ່າ, ຂໍໂທດຂໍໂພຍນຳຫຼານແດ່ທອນ, ມື້ນີ້ລູກສາວຂອງຜູ້ຂ້າບໍ່ສະບາຍເປັນໄຂ້ໄດ້ສອງສາມມື້ແລ້ວ. ຄີງຮ້ອນດັງໄຟອອກມາຕ້ອນຮັບທ່ານບໍ່ໄດ້. ຖ້ານາງຄີງຮ້ອນບໍ່ສະບາຍແທ້ ເຮົາກໍບໍ່ຖືສາ, ແຕ່ຫາກມາຫຼົບຫຼີກລັງກຽດເຮົາແລ້ວ ເຮົາກໍຈະບໍ່ອະໄພໂທດໃຫ້ເລີຍ. ເວົ້າແລ້ວ ທ້າວຈຳປາກໍລຸກຟຶດຂຶ້ນ ແລະ ຍ່າງວິດອອກຈາກຫ້ອງຮັບແຂກ ແລ້ວລົງຈາກເຮືອນໄປຂຶ້ນມ້າກັບນະຄອນຈຳປາດ້ວຍຄວາມຜິດຫວັງ. ຜົວເມຍທ້າວບາລ້ຽງໄດ້ຮັບຮູ້ເລື່ອງລາວຈາກລູກຊາຍບາຈຽງ ແລະ ທົນເຫັນຄວາມງ່ວງຫົງຫາຂອງລູກຊາຍບໍ່ໄດ້ ຈຶ່ງພາກັນອອກເດີນທາງໄປຢ້ຽມຢາມສ່ຽວໂອລານ. ການມາຢ້ຽມຢາມຂອງຜົວເມຍທ້າວບາລ້ຽງເປັນການນຳຄວາມບໍ່ພໍໃຈມາໃຫ້ແກ່ເສດຖີໂອລານ. ເສດຖີໂອລານນັ່ງຢຽດແຂ້ງສະເໝີຍເກີຍຢູ່ຕັ່ງໄມ້ງາມປະຈຳຕະກູນຂອງເສດຖີເອົາເຂນ ທ້າວໃສ່ໝອນໄໝທີ່ສວຍງາມ, ປັກຄາບກອບຢາດາເໝືອນງາຊ້າງຢ່າງສົມຖານະເສດຖີ. ເສດຖີໂອລານເສີຍເມີຍເຮັດຄືວ່າບໍ່ຮູ້ຈັກສ່ຽວບາລ້ຽງມາກ່ອນ. ມີແຕ່ນາງວິລະອອງຜູ້ເປັນເມຍຂອງເສດຖີທີ່ອອກໜ້າອອກຕາຕ້ອນຮັບຜົວເມຍບາລ້ຽງດ້ວຍຄວາມເຕັມໃຈຕໍ່ການມາຢາມຂອງສອງເຂືອທີ່ເຄີຍມີຄວາມສຳພັນຕໍ່ກັນມາຊ້ານານ ເພື່ອຈະມາເວົ້າເຖິງເລີກງາມຍາມດີໃຫ້ລູກສາວຂອງເຮົາແຕ່ງດອງກັບທ້າວບາຈຽງຊັ້ນຫວາ. ເສດຖີໂອລານເອີ່ຍຖາມຂຶ້ນໂດຍບໍ່ຫຼຽວໜ້າເບິ່ງສອງຜົວເມຍບາລ້ຽງທີ່ນັ່ງໝອບຢູ່ທາງລຸ່ມພຽງໜ້ອຍດຽວ. ເພື່ອເຮັດຕາມທີ່ພວກເຮົາໄດ້ໃຫ້ຄຳໝັ້ນສັນຍາຕໍ່ກັນເອົາໄວ້ ແລະ ລູກພວກເຮົາທັງສອງ ພວກເຂົາກໍຮັກກັນດ້ວຍຄວາມບໍລິສຸດໃຈແທ້. ບາລ້ຽງກ່າວຕອບ. ເສດຖີໂອລານນັ່ງຄິດຄຳອັ່ງຢູ່ດົນເຕີບ ຈຶ່ງຕອບຄວາມວ່າ, ໄດ້, ເມື່ອເຈົ້າຫາກພ້ອມພຽງຕາມເງື່ອນໄຂນີ້ແລ້ວ ກໍຈົ່ງແຫ່ຂະບວນຂັນໝາກມາແຕ່ງກັບລູກສາວຂອງເຮົາທັນທີ. ຜົວເມຍທ້າວບາລ້ຽງ ແລະ ປ້າວິລະອອງແມ່ຂອງນາງມະລຸງສຸດທີ່ດີອົກດີໃຈຢ່າງລົ້ນເຫຼືອ. ແຕ່ແລ້ວທຸກຄົນກໍປາກບໍ່ອອກ ເມື່ອທ້າວເສດຖີໄດ້ເອີ່ຍຄ່າດອງຕໍ່ໃຫ້ໄດ້ຍິນຢ່າງຊັດຖ້ອຍຊັດຄວາມວ່າ, ເງິນຂັນ, ເງິນຫ້າງ, ງົວ, ຄວາຍ, ຊ້າງ, ມ້າ, ໝູ, ໝາ, ເປັດ, ໄກ່, ເຫຼົ້າໄຫ, ໃຫ້ຕ້ອງນັບທັງຍິງຊາຍ ໃຫ້ເຂີຍມາໃຫ້ຄົບຢ່າງລະຮ້ອຍ ບໍ່ໃຫ້ຫຼຸດບໍ່ໃຫ້ເກີນ. ຖ້າບໍ່ດັ່ງນັ້ນແລ້ວງານແຕ່ງດອງຈະບໍ່ເກີດຂຶ້ນຕາມໃຈຄິດ. ບໍ່ຮອດ 3 ເດືອນ ທ້າວຈາມປາກໍຊອກຫາມາໄດ້ຄົບ. ເດືອນ 12 ອອກໃໝ່ 8 ຄ່ຳ ທ້າວຈາມປາໄດ້ນຳເຄື່ອງຂອງແຫ່ຂັນໝາກມາເຖິງເຮືອນເສດຖີໂອລານຢ່າງພຽບພ້ອມ. ເສດຖີໂອລານດີໃຈຢ່າງສຸດຊຶ້ງຕໍ່ເງິນຄຳເຄື່ອງຂອງຄ່າດອງທີ່ທ້າວຈາມປາມາມອບໃຫ້. ລາວທັງນັບເງິນທັງນັບໂຕຄວາຍໂຕຊ້າງມາດ້ວຍຄວາມເປັນສຸກໃຈ. ທ່າມກາງຄວາມເສົ້າໝອງຂອງລູກສາວ ແລະ ປ້າວິລະອອງດາວທີ່ເຫັນໃຈລູກສາວຢ່າງສຸດເຫຼືອໆພັນລະນາ. ໃນຂະນະດຽວກັນ ຝ່າຍທ້າວບາດຈຽງບໍ່ທັນມີອັນໃດເລີຍ. ຍ້ອນຄວາມເຫັນອົກເຫັນໃຈຈາກຊາວບ້ານ ທ້າວບາດຈຽງຈຶ່ງສາມາດຫາໄດ້ພຽງໄຮ່ເຫຼົ້າ ເປັດ ໄກ່ ໝູ ແນວລະຮ້ອຍ, ສ່ວນເງິນຂັນ ແລະ ເງິນຫ້າງ ແລະ ງົວ ຄວາຍ ຊ້າງ ມາບໍ່ທັນມີ. ເຖິງແນວໃດກໍຕາມ ເພື່ອຄວາມຮັກທີ່ເຂົາມີຕໍ່ນາງ ເຂົາຈຶ່ງຕັດສິນໃຈແຫ່ແຫນຂັນໝາກແຕ່ງດອງມຸ່ງໜ້າໄປຫາເຮືອນເສດຖີໂອລານ. ມີຄົນແລ່ນມາບອກຂ່າວກັບເສດຖີໂອລານວ່າ ຂະບວນແຫ່ຂັນໝາກຂອງທ້າວບາດຈຽງພວມເຄື່ອນຍ້າຍມາຕາມທາງຟາກນ້ຳເບື້ອງພຸ້ນ, ຄາດຄະເນວ່າຈະມາຮອດເຮືອນຂອງທ່ານເສດຖີມື້ອື່ນຕອນເຊົ້າ. ເສດຖີໂອລານນັ່ງຄິດຊອກຫາອຸບາຍຢູ່ຄາວໜຶ່ງແລ້ວ ຈຶ່ງຟ້າວບອກກັບຄົນສະໜິດຊິດໃກ້ທີ່ໄວ້ວາງໃຈໄດ້ໃຫ້ດຳເນີນຕາມແຜນອຸບາຍ. ຝ່າຍທ້າວບາດຈຽງໄດ້ນຳຂະບວນແຫ່ຂັນໝາກມາຮອດເມືອງຄັນເຄິ່ງພໍດີ ຟ້າກໍມືດ. ທ້າວບາດຈຽງບອກໃຫ້ຍາດຕິພີ່ນ້ອງປະເຄື່ອງວາງຂອງພັກຜ່ອນເອົາແຮງ, ເຊົ້າມື້ອື່ນຈຶ່ງຄ່ອຍເດີນທາງຕໍ່. ຄາດວ່າມື້ອື່ນຕອນສວາຍໃຫ້ເຖິງເຮືອນເສດຖີໂອລານ ຈຶ່ງເປັນເວລາທີ່ເປັນເລີກງາມຍາມດີ. ຄືນນັ້ນເກືອບທັງຄືນ ທ້າວບາດຈຽງນອນບໍ່ຫຼັບ. ລາວນອນຢູ່ກ້ອງກົກໄມ້ໃຫຍ່ພຽງລຳພັງ. ລາວສົ່ງສາຍຕາຂຶ້ນເບິ່ງທ້ອງຟ້າ ເຫັນດວງເດືອນຖືກບັງໝົດດ້ວຍເມກໝອກຕະຫຼອດຄືນ, ສາຍລົມແຮງຜິດປົກກະຕິພັດກົກໄມ້ເປັນສຽງວັງເວງໂສກເສົ້າ. ບາດຈຽງຫຼຽວເບິ່ງທ້ອງຟ້າດ້ວຍຫົວໃຈເລື່ອນລອຍໄປຫາຄົນຮັກ ແລ້ວກໍເຊືອບຫຼັບໄປພ້ອມກັບບັນຍາກາດທີ່ວັງເວງ ແລະ ຄວາມຝັນ. ໃນຕອນຄ່ອນຊິແຈ້ງ ບາດຈຽງປາກົດໄດ້ຍິນສຽງຮ້ອງອັນເຍືອກເຢັນລອຍໄປຕາມລົມວ່າ ອ້າຍບາດຈຽງ, ອ້າຍບາດຈຽງ, ອ້າຍຢູ່ໃສ? ນ້ອງມາຫາອ້າຍ. ທ້າວບາດຈຽງລຸກຂຶ້ນວາກຊ້າຍວາກຂວາ, ທັງປາກກໍເອີ້ນຫາວ່າ ມະລຸງ, ນ້ອງມະລຸງຢູ່ໃສ? ບໍ່ພໍຄາວ ຮູບໂສມທີ່ສວຍງາມຂອງນາງມະລຸງກໍປາກົດຕົວຢູ່ທີ່ວ່າງເປົ່າຂອງຫວ່າງອາກາດ. ໃບໜ້າຂອງນາງຂາວງາມ ແຕ່ດວງຕາເສົ້າໝອງດັ່ງຄົນມີຄວາມທຸກເຕັມຫົວອົກ. ນາງກັບມືເອີ້ນໃຫ້ຄົນຮັກໄປຫາ. ທ້າວບາດຈຽງຈຶ່ງຟ້າວກະໂດດລອຍລ່ອງໄປຍັງຄົນຮັກ ແລ້ວຍື່ນມືໄປເກາະເອົານິ້ວມືຂອງນາງ. ຈາກນັ້ນຮ່າງກາຍຂອງນາງກໍຄ່ອຍເຂົ້າມາຊິດຕົວຊາຍໜຸ່ມ, ເຮັດໃຫ້ເນື້ອໜັງຂອງຊາຍໜຸ່ມຮ້ອນວູໄປທົ່ວຮ່າງກາຍ. ຈິດໃຈຂອງຍິງສາວພົມມະຈັນກໍສະທ້ານຊວງ ເມື່ອຕ່າງຄົນຕ່າງລືມຕົວ ເພາະວ່າເຂົາກອດ ຈູບລູບຄຳດ້ວຍຄວາມສະເໜ່ຫາຢ່າງສຸດແສນຈະຫວານ, ຊຶ່ງເໝືອນກັບວ່ານາທີນັ້ນໄດ້ກາຍເປັນແດນຟ້າສວງສະຫວັນແຫ່ງຄວາມຮັກສຸດແສນຈະພັນລະນາ. ແຕ່ແລ້ວ ນາງມະລຸງສຳພັດຫາຍວັບໄປຈາກອ້ອມກອດ, ເຫຼືອພຽງແຕ່ທີ່ວ່າງເປົ່າຂອງຄວາມວ່າງໃນອາກາດທ່າມກາງເດືອນສະຫຼົວມົວໝອງ. ທ້າວບາດຈຽງເນີຮ້ອງຂຶ້ນຈົນສຸດສຽງວ່າ ມະລຸງ, ນ້ອງມະລຸງຂອງອ້າຍ. ໃນຂະນະດຽວກັນນັ້ນ ພໍ່ກັບແມ່ພາກັນຕົກອົກຕົກໃຈ ແລ່ນເຂົ້າມາຂະເປົາເອົາລູກຊາຍໃຫ້ຟື້ນຈາກຄວາມຝັນ. ບາດຈຽງ, ບາດຈຽງ, ລູກຄວາມຝັນເຫັນນາງມະລຸງຊັ້ນບໍ? ພໍຊວດຮູ້ເມື່ອຈາກຄວາມຝັນ, ທ້າວບາດຈຽງໄດ້ເລົ່າຄືນຄວາມຝັນທັງໝົດສູ່ພໍ່ແມ່ພີ່ນ້ອງຟັງ. ພໍດີຟ້າຮຸ່ງແຈ້ງເປັນມື້ໃໝ່ແລ້ວ, ພໍ່ແມ່ພີ່ນ້ອງລຸກຂຶ້ນຈັດແຈງເຄື່ອງຂອງກຽມອອກເດີນທາງ. ໃນຂະນະທີ່ຂະບວນໄຮ່ເຫຼົ້າ ໝູ ເປັດ ໄກ່ພວມຈະອອກເດີນທາງເພື່ອຂ້າມຂອງໄປຢູ່ນັ້ນ, ໄດ້ມີສຽງຮ້ອງໄຫ້ຂອງຄົນນັບເປັນສິບດັງວ່ອນໃກ້ເຂົ້າມາ ໃກ້ເຂົ້າມາ. ຂັນໝາກພາກັນວາງເຄື່ອງລົງເພື່ອຊັກຖາມ, ມີອັນໃດເກີດຂຶ້ນກັບພວກເຈົ້າ? ມີຄົນຖາມ. ສຽງຮ້ອງໄຫ້ກໍແຮງດັງຂຶ້ນອີກ ຈົນທ້າວບາດຈຽງຍ່າງເຂົ້າໃກ້ ແລະ ຖາມດ້ວຍໂຕເອງ, ເປັນຫຍັງ? ພີ່ນ້ອງພວກເຈົ້າເຈັບເປັນ ແລະ ລົ້ມຕາຍຊັ້ນບໍ? ບໍ່ດອກ, ບໍ່ແມ່ນພີ່ນ້ອງ, ແຕ່ແມ່ນເຈົ້ານາຍຂອງພວກຜູ້ຂ້າໄດ້ຕາຍໄປແລ້ວ. ນາຍຂອງພວກເຈົ້າເປັນຍິງ ຫຼື ເປັນຊາຍ? ເປັນຍິງ. ລາວຊື່ວ່າແນວໃດ? ລາວຊື່ວ່າ ນາງມະລຸງ. ພວກເຂົາທັງເວົ້າທັງພ້ອມກັນຊີ້ມືໄປທາງພູສູງຟາກນ້ຳເບື້ອງນັ້ນ, ແນມເຫັນພູຢູ່ເບື້ອງໜ້າແລ້ວແຮ່ງຮ້ອງໄຫ້ຮ້ອງໂຮຂຶ້ນ ພ້ອມທັງແນະນຳວ່າ ນັ້ນເດໂລງສົບຂອງນາງມະລຸງທີ່ຍ່າພໍ່ເສດຖີຫາ. ຂໍບອກໃຫ້ພວກຜູ້ຂ້າຫາມຂຶ້ນເອົາໄປວາງໄວ້ຢູ່ຈອມພູຕາມຄຳຮ້ອງຂໍຂອງນາງ. ເພື່ອຫຍັງ? ບາດຈຽງຖາມ. ເພື່ອຈະໄດ້ແນມເຫັນຄົນທີ່ນາງຮັກທຸກເວລາ. ທ້າວບາດຈຽງຫຼຽວໄປເບິ່ງໂລງສົບຢ່າງປາກບໍ່ອອກຫົວໃຈ ແຄ້ນອັ່ງນ້ຳຕາໄຫຼຟັງຍາວອອກມາຕາມຊ່ອງຫວ່າງແກ້ມ ຮີບສົບເໜັງໜອມແໜມ ແຕ່ບໍ່ອອກສຽງ, ພຽງແຕ່ຄວນຄາງໃນໃຈວ່າ ມະລຸງສຸດທີ່ຮັກຂອງອ້າຍ, ແລ້ວກໍໜ້າມືດຕາມົວລົ້ມລົງ ແລະ ກັ້ນໃຈຕາຍຢູ່ນະທີ່ນັ້ນ. ພໍ່ແມ່ຂອງທ້າວບາດຈຽງເສຍໃຈຫຼາຍ, ພາກັນຖອກໄຮ່ເຫຼົ້າຖິ້ມສາເຫຼົ້າກອງກັນຂຶ້ນ ຈົນກາຍເປັນພູສາເຫຼົ້າມາຈົນເຖິງທຸກວັນນີ້. ເປັດ ໄກ່ທີ່ຂົ້ວແລ້ວກໍເອົາຖິ້ມຈົນເປັນກອງຖ້ວມຫົວ, ເມື່ອມົດປວກມາກິນແລ້ວກໍຂວຍຂຶ້ນຈົນກາຍເປັນພູກອງໄກ່ເທົ່າທຸກວັນນີ້. ສ່ວນສົບຂອງທ້າວບາດຈຽງກໍເອົາຝັງໄວ້ຈອມພູໄກ່ນັ້ນ ເພື່ອຈະໄດ້ແນມເຫັນສົບຂອງຄົນຮັກ. ທາງເຮືອນຂອງເສດຖີໂອລານພວມຄົບງັນເພື່ອສູ່ລົມຊົມຂວັນເອົານາງມະລຸງຂອງທ້າວຈາມປາ ໄດ້ດຳເນີນມາເປັນເວລາ 3 ມື້ 3 ຄືນ. ນາງມະລຸງຍັງຖືກພໍ່ກັກຂັງເອົາໄວ້ໃນຫ້ອງເພື່ອລໍເຂົ້າພິທີແຕ່ງດອງກັບທ້າວຈາມປາ. ມີຄົນໃກ້ຊິດໄປຊຸມຢູ່ຂ້າງຝານອງໃຫ້ນາງມະໂລງຮູ້ເຖິງການຕາຍທ້າວບາຈຽງຍ້ອນອຸບາຍຂອງພໍ່ເສດຖີໂອລານ. ນາງມະໂລງໄດ້ແຕ່ຮ້ອງໄຫ້ຫໍ່ໄຫ້ຈົນນ້ຳຕາຈະກາຍ. ເປັນສາຍເລືອດຜູ້ເປັນແມ່ເອັນດູຕົນລູກສາວຫຼາຍ ຈຶ່ງໄຂປະຕູໃຫ້ລູກສາວອອກ. ພໍອອກຈາກຫ້ອງມາໄດ້ ນາງມະໂລງກໍແລ່ນອອກຈາກເຮືອນໄປແລ້ວ ແລ່ນບຸບປ່າຜ່າດົງໄປ. ທັງໄປທັງຮ້ອງວອນຫາຄົນຮັກ. ອ້າຍບາຈຽງ, ອ້າຍບາຈຽງຢູ່ໃສ? ມາເອົານ້ອງໄປນຳແດ່. ເສດຖີໂອລານເຫັນແນວນັ້ນກໍແລ່ນຕາມລູກສາວໄປຄືກັນ. ນາງມະໂລງແລ່ນຜ່ານດົງໄປ ແລະ ແລ່ນຂຶ້ນພູໄປຈົນຮອດໂລງສົບທີ່ພໍ່ໄດ້ໃຫ້ຄົນຫາມເອົາໄປວາງໄວ້ຈອມພູຕາມກົນອຸບາຍຫຼອກທ້າວບາຈຽງ. ນາງມະໂລງອິດອ່ອນຫ້ວຍແຫ້ງຫຼາຍ, ແຂ້ງຂາຕີນມືມີຮອຍເລືອດທີ່ຖືກໜາມຂູດຫີນບາດ. ນາງຊຶກຜົມອອກຈາກໜ້າແລ້ວແນມໄປທາງບ້ານທ້າວບາຈຽງ ແລ້ວເຂົ້າໄປໃນໂລງສົບກັ້ນໃຈ. ໃຈຂາດຕາຍຢູ່ທີ່ນັ້ນ. ພູໜ່ວຍນັ້ນຈຶ່ງກາຍເປັນພູມະໂລງຄຽງຂ້າງກັບພູບາຈຽງ ທີ່ຖືກເລົ່າກ່າວຂານສືບຕໍ່ກັນມາຮອດທຸກວັນນີ້. ຝ່າຍເສດຖີໂອລານແລ່ນຕາມລູກສາວພໍ່ມາເຖິງກາງທາງ ບ່ອນເສດຖີໂອລານເຄີຍນັ່ງສັ່ນທົດທ້າວເພື່ອລໍຖ້າຄວາມຕາຍ. ເສດຖີໂອລານຮູ້ສຶກປວດທີ່ອົກແລ້ວຢຸດຢືນຫາຍໃຈງາບເປັນເວລາດຽວກັນກັບສຽງເສືອໃຫຍ່ໂຕໜຶ່ງດັງກ້ອງກັງວານຂຶ້ນ ເຮັດໃຫ້ເສດຖີຕົກໃຈເໝືອນກັບຄວາມຕົກໃຈທີ່ເຄີຍເກີດຂຶ້ນກ່ອນນີ້. 20 ປີບໍ່ມີຜິດ. ທັນໃດເສດຖີໂອລານແນມໄປເບິ່ງສ່ຽວບາລ້ຽງພວມຍ່າງສວນທາງມາ. ເສດຖີໂອລານຍົກມືຂຶ້ນເພື່ອຂໍຄວາມຊ່ວຍເຫຼືອ, ແຕ່ອະນິດຈາ ມັນຫຼ້າຊ້າເກີນໄປເສຍແລ້ວ. ເມື່ອເສືອເກົ້າຊອກໂຕໜຶ່ງສັກຂະຍົງໂດດມາຈາກປ່າອາປາກ, ເສດຖີໂອລານໂດດກັບຄືນເຂົ້າປ່າໄປເປັນອາຫານເສຍແລ້ວ. ຄັດຈາກປຶ້ມປະຫວັດສາດເມືອງຈຳປາສັກ ໂດຍ ດວງໄຊ ດວງພາສີ ປີ 2087. ຄລິບຈົບແລ້ວກໍຝາກກົດຕິດຕາມຊ່ອງໂຊຈຳປາສັກແດ່ເດີ ເພື່ອເປັນກຳລັງໃຈໃຫ້ທີມງານທາງຊ່ອງໂຊຈຳປາສັກແດ່ເດີ. ຂໍຂອບໃຈທຸກຄົນທີ່ຕິດຕາມຜົນງານມາຕະຫຼອດ.